ກາບ BTC ເດີ ໂອ້ ພໍ່ເຖົ້າຫຼຸດໄປຫຼາຍແລ້ວເດ້. ມາ ອໍເດີນີ້ກໍຈະຂໍເລືອກເດີນຢູ່ 150 ເລີຍ ເປັນການເດີນເງິນທີ່ໃຫຍ່ຫຼາຍ. ກາບຂອງ BTC ເດີທຸກຄົນເດີ ເຮົາມາປ່ຽນກາບເປັນກາບຂອງ BTC ເດີ ແລ້ວດຽວເຮົາມາເບິ່ງກັນເນາະ ວ່າຈະສາມາດຈະທຳກຳໄລໄດ້ບໍ່. ຄົນໃດທີ່ວິເຄາະຕົງຈຶ່ງຕາມເດີ ວິເຄາະບໍ່ຕົງກໍສວນເນາະ. ສຳລັບຈຸດນີ້ ຈຸດນີ້ອ້າຍຈະຂໍເລືອກທີ່ຈະຂາຍລົງມາເດີ ເຮົາຈະອອກຝັ່ງຂາຍ ອອກມາອີກ ຝັ່ງຂາຍເດີທຸກຄົນເດີ. ລຸ້ນກັນເບິ່ງເນາະ ຫາກວ່າບໍ່ວິນກໍຖືວ່າພອດເຮົາເລີ່ມຫຼຸດລົງ ຫຼຸດລົງແລ້ວເດ້ທຸກຄົນ. ມາເບິ່ງກັນເນາະວ່າຈະສາມາດລົງມາໄດ້ບໍ່. ລົງມາກ່ອນຕິ. ໂອ້ ຄືດີດລົງດີດຂຶ້ນຢູ່. ໂອ້ຍ ລັອກລະ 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 ຕະຫຼາດ ລົງ ຕຶບ ໂອເຄ. ໂອ້ ຫວານຈຽບ ມາລະ ໂອ້ ມາລະ ຫວານຈຽບ. ເອົາ ບໍ່ໄດ້ອອກນຳ ບໍ່ໄດ້ວ່າ ໄດ້ລະ ໄດ້ລະ ມານີ້ ເຮົາກັບມາມີກຳໄລແລ້ວເດີທຸກຄົນເດີ. ໂອ້ ເປັນການເທຣດທີ່ຄ່ອນຂ້າງວ່າກົດດັນຫຼາຍເນາະ ເພາະວ່າຕະຫຼາດມັນບໍ່ງາມ. ມາ ດຽວເຮົາໄປຕໍ່ ອໍເດີນີ້ກໍ 15 ຄືເກົ່າ. ດຽວມາເບິ່ງຈາກພອດທີ່ເຮົາກັບມາ ອໍເດີນີ້ກໍຈະຂາຍລົງມາອີກຕາມຕະຫຼາດເບິ່ງ. ເຮົາຈະບໍ່ໄດ້ສວນຕະຫຼາດເນາະ ເພາະວ່າ ນະ ປັດຈຸບັນນີ້ມັນເລີ່ມເປັນຕະຫຼາດທີ່ວ່າແດງຂຽວ ແດງຂຽວຢູ່ ສຳລັບ ທັງໆທີ່ຕະຫຼາດມັນພະຍາຍາມເປັນຂາຂຶ້ນຢູ່ເນາະ ແຕ່ໃນສ່ວນນີ້ມັນເຂົ້າກອບໄຊເວ ກໍເລີຍຕາມຕະຫຼາດໄປເບິ່ງ. ສຳລັບຄົນໃດເນາະທີ່ວິເຄາະຄິດວ່າຕົງເນາະ ກໍຈຶ່ງອອກອໍເດີຕາມເນາະ ບໍ່ຕົງກໍຄືສວນເດີທຸກຄົນເດີ. ມາເບິ່ງໃນອໍເດີນີ້ ເປັນອໍເດີທີສອງ ອອກທຳໄມລະ? ອອກໄປ ຫາກວ່າກາບ BTC ມີແຕ່ສອງອໍເດີ. ໂອ້ ໄດ້ 1,100. ໂອ້ ອັນຕະລາຍເດີທຸກຄົນເດີ. 1 ວິຈັດ ຄ່ອຍໆເທຣດເນາະ ໃຊ້ການບໍລິຫານເງິນເປັນຫຼັກເດີ ເຮົາບໍ່ຈຳເປັນທີ່ຕ້ອງໂອເວີເທຣດເກີນໄປເນາະ. ຕົວອ້າຍນີ້ກໍໂອເວີເທຣດຕອນເຮົາເສຍໄປຫຼາຍເມື່ອກີ້. ຕອນນີ້ກໍຈະມາເດີນຢູ່ພຽງ 37 ກໍບໍ່ໄດ້ອອກໄປຫຼາຍ. ໂອເຄ ເປັນແບບນີ້ນີ້ ຂາຍລົງມາອີກເດີ ຂາຍ ຂາຍ. ຕອນນີ້ຈະຂາຍລົງມາຕໍ່. ຕະຫຼາດນີ້ມັນພະຍາຍາມເປັນຂາຂຶ້ນ ແຕ່ມັນຢູ່ໃນກອບທີ່ເຂົ້າໄຊເວ ເພາະວ່າໃນລາຄາຈຸດນີ້ມັນບໍ່ສາມາດທີ່ຈະ ສວນເດີອາຈານ. ໂອເຄ ສາມາດຕາມໄດ້ ສວນໄດ້. ມາເບິ່ງກັນເນາະວ່າ ອໍເດີທີສາມຂອງກາບ BTC ເຮົາຈະສາມາດທີ່ຈະທະລຸລົງມາໄດ້ບໍ່ເນາະ. ໂອ້ຍ ຈາກທີ່ເບິ່ງຕະຫຼາດເນີ້ຍ ໃນໂຊນນີ້ມັນກະພະຍາຍາມທີ່ຈະລົງມາຫາຈຸດທີ່ເປັນຄ່າສະເລ່ຍນີ້ໄດ້ຫຼາຍຢູ່ເນາະ. ມາລຸ້ນເບິ່ງທຸກຄົນ. ໂອເຄ ຖືວ່າລົງມາໄດ້ເນາະ. ນະປັດຈຸບັນນີ້ກະໜ້າຈະເກຍໄດ້ແລ້ວ ເອົາກຳໄລມາ 34 ຫຼຽນເນາະ. ຖືວ່າເຮົາຈະໄດ້ໄປຕໍ່ເນາະທຸກຄົນເນາະ. ກະກັບມາເດືອນ 15 ອາດຈະຢ້ຳຢູ່ຕະຫຼອດ ໃນການເຂົ້າເທຣດທຸກຄັ້ງ ແຕ່ລະຄົນຕ້ອງມີການບໍລິຫານເງິນ ຫາກວ່າວິນ ມີກຳໄລກໍຄືກັບມາເດີນສະເໝີ. ນີ້ຈະເປັນວິທີການເດີນເງິນ. ອໍເດີນີ້ຂາຍຄືເກົ່າເດ້ ຂາຍລົງມາອີກ. ເຮົາຈະຕາມໂຊນຂອງຕະຫຼາດໄປເລີຍເນາະ ເຮົາຈະບໍ່ໄດ້ສວນ. ຫາກວ່າເທັກນິກຂອງເຮົາຈຸດນີ້ກໍຕົງກັບຈຸດທີ່ເຮົາຈະສາມາດທີ່ຈະຂາຍລົງມາໄດ້ ເພາະວ່າມັນໄດ້ຕ່ຳໂຊນທີ່ເປັນລາຄາສູງສຸດ ຫຼື ເສັ້ນສີຟ້າທີ່ເປັນຈຸດສູງສຸດຂອງລາຄາ. ສະນັ້ນຈຸດນີ້ມັນມີໂອກາດທີ່ມັນຈະດີດລົງມາເປັນແດງໄດ້ ກໍເລີຍຂາຍລົງມາ. ມາເບິ່ງກັນວ່າຈະລົງມາໄດ້ບໍ່ເນາະ. ຫາກວ່າລົງບໍ່ໄດ້ ທຸກຄົນຕ້ອງບວກກັບການບໍລິຫານເງິນໃຫ້ມັນໄດ້ຫຼາຍທີ່ສຸດເນາະທຸກຄົນເນາະ. ຖືວ່າພາດ. ໂອເຄ ບໍ່ເປັນຫຍັງ ພາດໜຶ່ງ ແລ້ວກະມາໄດ້ໜຶ່ງ. ກຳໄລຂອງເຮົາກະອາດຈະຫຼຸດລົງ ບໍ່ເປັນຫຍັງເນາະ ເຮົາກະຈະມາເດີນຄືເກົ່າເນາະ. ກໍລະນີກະຈະເດີນ 37 ຄືເກົ່າ. ດຽວມາເບິ່ງຈຸດນີ້ທີ່ເຮົາເທຣດກັນ ມາເບິ່ງ ຫາກວ່າລາຄາມັນປິດໃນກອບດ້ານລຸ່ມນີ້ອີກ ລົງອີກໜ້ອຍໜຶ່ງເນາະ. ໂອເຄ ເປັນແບບນີ້ນີ້ອາດຈະຊື້ຂຶ້ນເດີ ເຮົາຈະຊື້ຂຶ້ນ ເດີອາຈານ ຂາຍເດີ. ສະບາຍດີ ສະບາຍດີ. ໂອເຄ ຂາຍໄດ້ເນາະ ທຸກຄົນສາມາດທີ່ຈະ ຕາມ ແລ້ວກະສວນໄດ້ເລີຍ ຫາກວ່າວິເຄາະບໍ່ຕົງ. ເປັນຫຍັງເນາະ ຈຶ່ງເລືອກທີ່ຈະອອກຝັ່ງຊື້ໃນຈຸດນີ້? ທຸກໆຄັ້ງທີ່ຕະຫຼາດມັນຈະກັບມາເປັນເທຣນເນາະ ມັນຈະເປັນໄປໄດ້ຄ່ອນຂ້າງວ່າຍາກທີ່ມັນຈະລົງມາເລີຍເນາະ. ສະນັ້ນຈຸດນີ້ມີໂອກາດທີ່ມັນຈະຂຶ້ນຂຽວໄດ້ ເພາະວ່າມັນປິດໃນລາຄາຕ່ຳຂອງມັນຈຸດນີ້ຢູ່. ມາລຸ້ນໄປນຳກັນເນາະທຸກຄົນເນາະ ວ່າຈະສາມາດປິດແດງຫຼືຂຽວ. ໂອເຄ ວ່າວິນມາເນາະ. ຄົນໃດທີ່ໄດ້ອອກໃນຝັ່ງຂາຍເນາະ ກໍມີແຕ່ບໍລິຫານເງິນຕົວເອງຂຶ້ນໄປຕໍ່. ຖ້າວ່າຄົນໃດທີ່ອອກໃນຝັ່ງຊື້ຄືກັນເນາະ ໄດ້ຕາມ ກໍມີແຕ່ກັບມາເດີນສະເໝີ. ການທີ່ເຮົາຄູນເງິນແລ້ວມັນວິນກັບມາເດີນສະເໝີ ຈະເປັນສິ່ງທີ່ດີທີ່ສຸດເນາະ. ອໍເດີນີ້ກໍຈະອອກ 15 ຄືເກົ່າ. ມາເບິ່ງໃນຈຸດນີ້ ເຮົາຈະຂາຍລົງມາຕໍ່ເດີທຸກຄົນເດີ ເຮົາຈະຂາຍເນາະ. ເມື່ອຕະຫຼາດມັນຂຶ້ນໄປໃນລາຄາສູງນີ້ບໍ່ໄດ້ ມີໂອກາດທີ່ມັນຈະພະຍາຍາມລົງມາຫາຈຸດທີ່ເປັນແນວຮັບຂອງມັນ ກໍຄືຈາກຈຸດນີ້ລົງມາ. ດຽວຈະຕີຈຸດນີ້ໃຫ້ ກໍຄືປະມານໂຊນນີ້ເລີຍ. ມັນຈະພະຍາຍາມລົງມາຫາໂຊນນີ້ ໃນກອບລາຄາທີ່ມັນຈະປິດເນາະທຸກຄົນເນາະ. ຈຸດນີ້ຈະເປັນຈຸດທີ່ຕະຫຼາດເມື່ອມັນຂຶ້ນເປັນເທຣນຂາຂຶ້ນແລ້ວ ມັນຂຶ້ນໄປບໍ່ໄດ້ເນາະ ຢູ່ໃນຈຸດທີ່ລາຄາສູງ. ສະນັ້ນຈຸດນີ້ຈະເປັນຈຸດສ້າງກຳໄລຂອງການເທຣດເຮົາ. ໂອເຄ ຖືວ່າມາໃນຮອບນີ້ຖືວ່າດີເນາະ ດີພໍສົມຄວນໃນກຣາຟຂອງ BTC ເນາະ. ກໍຖືວ່າພາທຸກຄົນນີ້ວິນມາກຳໄລກະ 69 ດອນເນາະ. ເຮົາກໍຈະໄດ້ໄປຕໍ່ເນາະ ເພາະວ່າເປົ້າໝາຍຂອງເຮົາຢູ່ທີ່ 100 ຫຼຽນເນາະ. ບັດນີ້ກໍຈະເດີນ 15 ໂອ້ ໄປ 60 ໄປ 15 ເດີທຸກຄົນເດີ ປັບເງິນໃຫ້ມັນໄດ້. ອໍເດີນີ້ຂາຍຄືເກົ່າເນາະ. ເຮົາຈະຍັງເລືອກທີ່ຈະອອກໃນຝັ່ງເຊລ. ໃຫ້ເບິ່ງຈຸດທີ່ຂ້ອຍຕີໄວ້ນີ້ເນາະ ລູກສອນ ແລ້ວກະຈຸດວົງກົມ ຈຸດທີ່ຂ້ອຍໄດ້ຕີໄວ້ນີ້. ໂຕນີ້ຈະເປັນຈຸດທີ່ລາຄາຕະຫຼາດພະຍາຍາມທີ່ຈະຜັກດັນລາຄາລົງມາຮອດຈຸດນີ້ເນາະ ຈຶ່ງເປັນຈຸດທີ່ເຮົາຕ້ອງໄດ້ເບິ່ງອີກເທື່ອໜຶ່ງ. ຖ້າຫາກວ່າມັນດີດຂຶ້ນໄປ ມີໂອກາດທີ່ເຮົາຈະອອກຝັ່ງຊື້ໃນອະນາຄົດເນາະ. ແຕ່ກໍລະນີທີ່ມັນຍັງພະຍາຍາມກາຍໂຊນນີ້ລົງມາ ສະແດງວ່າຈຸດນີ້ເປັນຈຸດທີ່ເຮົາຍັງທຳກຳໄລໃນຝັ່ງຂາຍໄດ້ຫຼາຍເນາະ. ໂຕນີ້ຈະເປັນໃນເລື່ອງຂອງການເຂົ້າຫາຈຸດເທຣດ ໃນຈຸດທີ່ເຮົາຈະມີໂອກາດໃນການສ້າງກຳໄລຫຼາຍຂຶ້ນ. ໂອເຄ ຖືວ່າເຮົາວິນມາກະສາມອໍເດີຕິດ ສາມອໍເດີຕິດແລ້ວນະປັດຈຸບັນເນາະ. ເຮົາໄປຕໍ່ເນາະທຸກຄົນເນາະ. ດຽວຈະໄດ້ໄປຕໍ່ອີກ. ອໍເດີນີ້ກະຄືເກົ່າ 15 ດອນຄືເກົ່າ. ມາເບິ່ງ ໂອເຄ ເປັນລາຄາແບບນີ້ຂາຍເດີ ເຮົາຈະຂາຍລົງມາຕໍ່ເດີ. ເບິ່ງຈາກແທ່ງທຽນທີ່ມັນຂຶ້ນໄປນີ້ ມີແຮງຂາຍທີ່ເຂົ້າມາຫຼາຍເລີຍແຫຼະເນາະ. ເພາະວ່າຫຍັງ? ເພາະວ່າຈາກຈຸດລາຄາ ທຸກຄົນລອງສັງເກດເບິ່ງຈຸດນີ້ ແລ້ວກໍລະນີທີ່ຕະຫຼາດມັນຈະຄ່ອຍໆຂະຫຍັບຂຶ້ນ ຂະຫຍັບຂຶ້ນ ແຕ່ບໍ່ແມ່ນມັນພຸ່ງຂຶ້ນໄປເທື່ອດຽວເລີຍ ແລ້ວໄປຫາຈຸດທີ່ເປັນລາຄາສູງສຸດຂອງຕະຫຼາດທີ່ມັນເຄີຍມີການກັບໂຕລົງມາເປັນແດງເນາະ. ສະນັ້ນຈຸດນີ້ກໍມີໂອກາດໃນການສ້າງກຳໄລຂອງເຮົານີ້ກໍຄືຝັ່ງຂາຍຄືເກົ່າ. ໂຕນີ້ຈະບອກກັບຄົນທີ່ຍັງບໍ່ເຂົ້າໃຈຈຸດເທຣດເນາະ ກໍລອງເອົາວິທີການ ຫຼື ຄຳອະທິບາຍທີ່ຂ້ອຍໄດ້ບອກນີ້ໄປປັບໃຊ້ເບິ່ງເນາະ. ຖ້າວ່າຄົນໃດທີ່ຢາກເຫັນຜົນເນາະ ກໍບໍ່ຕ້ອງໃສ່ເມັດເງິນທີ່ວ່າຫຼາຍ ເຮົາເອົາເມັດເງິນທີ່ວ່ານ້ອຍມາເກັບກຳໄລເອົາເນາະທຸກຄົນເນາະ. ຄ່ອຍໆຮຽນຮູ້ໄປ ແລ້ວທຸກຄົນອາດຈະມີແຜນທີ່ຍິ່ງໃຫຍ່ຫຼາຍຂຶ້ນ. ໂອເຄ ອັນນີ້ກໍ 15 ຄືເກົ່າເນາະທຸກຄົນເນາະ. ອໍເດີນີ້ຍັງເລືອກທີ່ຈະຂໍເລືອກຂາຍອີກອໍເດີໜຶ່ງເດີທຸກຄົນເດີ ເພາະວ່າໃນຈຸດນີ້ຍັງໝັ້ນໃຈໃນຝັ່ງຂາຍອີກ. ລາຄາໃນຈຸດນີ້ມັນຫຼິ້ນໃນກອບທີ່ເປັນໄຊເວ ເພາະວ່າຫຍັງຈຶ່ງເລືອກວ່າເປັນໄຊເວ? ໃຫ້ທຸກຄົນສັງເກດເບິ່ງສອງຈຸດ ຈຸດທີໜຶ່ງຄືຈຸດນີ້ ທີ່ມັນພະຍາຍາມຕັດລົງມາຫາຈຸດທີ່ເປັນແນວຮັບ ມັນລົງມາບໍ່ໄດ້. ແລ້ວຈຸດທີສອງກໍຄືຈຸດນີ້ອີກ ມັນພະຍາຍາມລົງມາອີກກໍລົງມາບໍ່ໄດ້ຈຸດນີ້. ສະນັ້ນໂອກາດທີ່ມັນຈະຫຼິ້ນໃນກອບໄຊເວໂຊນນີ້ນີ້ມີຄ່ອນຂ້າງວ່າສູງເນາະ. ສະນັ້ນເຮົາຈະຕາມເທຣດຕາມເຈົ້າຕະຫຼາດເລີຍ ເຮົາຈະບໍ່ໄດ້ສວນ. ໂອເຄ ກໍຖືວ່າເຮົາວິນມາ ຖືວ່າຄ່ອນຂ້າງວ່າດີ. ດຽວມາເບິ່ງຜົນກຳໄລ ຫາກວ່າໄດ້ 100 ຫຼຽນ ມີໂອກາດທີ່ເຮົາຈະຢຸດເທຣດໄດ້ເລີຍ ເພາະວ່າເປົ້າກຳໄລຄື 100 ຫຼຽນ. ໂອເຄ ຖືວ່າເປັນກຳໄລທີ່ງາມຫຼາຍເນາະ. ເຮົາວິນມາ ໜຶ່ງ ສອງ ສາມ ສີ່ ຫ້າ ຫ້າອໍເດີຕິດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໃນກຣາຟຂອງ BTC ທີ່ເຮົາເຂົ້າມາເທຣດເນາະ ຖືວ່າເປັນຈຸດທີ່ເຮົາສາມາດທີ່ຈະຫາຜົນກຳໄລຄ່ອນຂ້າງວ່າໄດ້ດີ ສຳລັບຄົນໃດທີ່ເຂົ້າມາກຣາຟຂອງ BTC ເນາະ ຕາມ. ແລ້ວກະວິເຄາະໄປນຳ ແລະ ຫາຈຸດເທຣດໃຫ້ມັນດີເດີທຸກຄົນເດີ. ກໍລະນີທີ່ຕະຫຼາດເນີ້ຍ ມັນພະຍາຍາມລົງຫາຈຸດທີ່ເປັນແນວຮັບແລ້ວລົງມາບໍ່ໄດ້ ມັນຈະຫຼິ້ນກອບເປັນໄຊເວ ແລະ ມັນຈະຫຼິ້ນກໍຄືກອບດຽວເທົ່ານັ້ນ ກອບທີ່ເປັນແນວຕ້ານ ແລ້ວກະຄ່າສະເລ່ຍຂອງມັນ ກໍຄືສອງກອບນີ້ ລະຫວ່າງກອບນີ້ ແລະ ກອບນີ້. ທຸກຄົນສາມາດທີ່ຈະເບິ່ງແລ້ວນຳໃຊ້ໃນການເທຣດຂອງຕົວເອງ. ຈຸດນີ້ຫາກວ່າຄົນໃດທີ່ຍັງເທຣດຕໍ່ເນາະ ມັນຍັງລົງມາບໍ່ທະລຸໂຊນນີ້ອີກ ສະແດງວ່າມີໂອກາດໃນການຊື້ຕໍ່. ແຕ່ກໍລະນີທີ່ແທ່ງທຽນສີແດງລົງມາຕັດກັບເສັ້ນນີ້ລົງມາກອບນີ້ ທຸກຄົນຈະຊື້ຂຶ້ນໄປບໍ່ໄດ້ ຈະຕໍ່ໃນຝັ່ງຂາຍເນາະ. ເຮົາຈະຂາຍລົງມາຈົນມັນຮອດແນວຮັບໂຊນນີ້ ຈຶ່ງຈະມີໂອກາດໃນການທີ່ເຮົາຈະລໍຖ້າໃນການທຳກຳໄລຝັ່ງຊື້ອີກເທື່ອໜຶ່ງເນາະ. ໂຕນີ້ຈະເປັນຈຸດເທຣດແບບຄ່າວໆເນາະ ໃນອະນາຄົດທີ່ຕະຫຼາດມັນຈະເຄື່ອນທີ່. ມັນກໍບໍ່ໄດ້ເນັ້ນຢ້ຳວ່າມັນຈະເປະທຸກໆ ອໍເດີ ແລ້ວກະທຸກໆຮອບເນາະທຸກຄົນເນາະ. ສະນັ້ນ ເຮົາມີການວາງແຜນຄວາມສ່ຽງກັບເມັດເງິນນີ້ຈະເປັນສິ່ງທີ່ດີສຳລັບເມັດເງິນຂອງເຮົາ ແລ້ວກະສຳລັບການເທຣດຂອງເຮົາໄປນຳ.